ອັນນີ້ມີຢູ່ສອງສີເດີ. ໂດຍ ໃຫ້ຜູ້ໃດຜູ້ໜຶ່ງເລືອກກ່ອນກໍໄດ້ເນາະ. ເອົາສີຕົວນີ້. ຈະເອົາສີຊົມພູບໍ່? ໂດຍ. ອໍ ແມ່ນ້ອງແຕງຈິງລາວມັກສີຊົມພູ ພີ່ນ້ອງເອີຍເນາະ. ທີ່ຈິງນະ ຂ້ອຍນີ້ແຫຼະມັກສີຊົມພູ. ເຈົ້າມັກບໍ່ລະ? ສີຊົມພູນີ້ມັນບໍ່ມີເນາະ. ໂດຍ. ເອົາສີນີ້ກໍໄດ້. ສີໃດກໍໄດ້. ໄປ ເອົາໄປເລີຍ. ເອົາຂອງເຈົ້າ. ຂອບໃຈ. ຂອງເຈົ້າ. ອັນນີ້ຂອງເຈົ້າ. ຈັກ ຂ້ອຍລືມຊື່ເລີຍ ຊື່ຈັ່ງໃດເກາະ? ສາວລີ ເອົາໄປ ສາວລີ ຂອງເຈົ້ານີ້ ເອົາ ໂອເຄ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງເດີເນາະ. ມາພົບມາພໍ້ກັນກັບເຮົາຄືເກົ່າຄືເດີມເນາະ. ເພີ່ມເຕີມຄືມື້ນີ້ພີ່ນ້ອງເຮົາກະເດີນທາງມາຮອດເຮືອນນ້ອງແຕງຈິງເນາະ ເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ສອງຄອບຄົວ ຜູ້ທີ່ວ່າໂຊກດີໄດ້ທີ່ນອນນຸ່ມໆນອນພີ່ນ້ອງເອີຍເນາະ. ອາດຊິເປັນນ້ອງແຕງຈິງ ແລ້ວກະແມ່ນ້ອງໃຈດີພີ່ນ້ອງເອີຍ ໄດ້ທີ່ນອນງາມໆນັ້ນແຫຼະ ຢູ່ທາງລົດບ່າວຈັນພຸ້ນແຫຼະພີ່ນ້ອງເອີຍເນາະ. ເຮົາກໍໄປຊື້ຢູ່ເຊໂປນພຸ້ນແຫຼະເນາະ. ເອົາ ກ່ອນອື່ນກໍຂໍຂອບຄຸນເນາະ ທາງອ້າຍຕູ້ຫຼາຍໆເດີເນາະ ເພິ່ນກໍເປັນຄົນລາວແຫຼະພີ່ນ້ອງ ຢູ່ທາງຕ່າງປະເທດເນາະ. ຂອບຄຸນຫຼາຍໆທີ່ໃຫ້ນ້ອງເປັນສະພານບຸນເນາະ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີອ້າຍເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າອ້າຍຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີເນາະ. ໃຫ້ເງິນເພິ່ນມາຊື້ທີ່ນຸ່ງທີ່ນອນກະ ໂອ້ຍ ຂໍໃຫ້ໄດ້ບຸນຫຼາຍໆເດີອ້າຍເດີເນາະ. ເອົາ ໄປເບິ່ງໄປຊົມນຳກັນພຸ້ນແຫຼະ ທີ່ນຸ່ງທີ່ນອນເນາະ ຂອງນ້ອງແຕງຈິງເນາະ. ໄປເບິ່ງນຳກັນພີ່ນ້ອງພຸ້ນແຫຼະ ຢູ່ພຸ້ນເນາະ. ມັນຊິມີຢູ່ສອງສີເນາະ ຂອງແມ່ນ້ອງແຕງຈິງກັບແມ່ນ້ອງໃຈດີ ເພາະວ່ານ້ອງແຕງຈິງນະ ເຮົາເລືອກຕົວນັ້ນມາໃຫ້ເພິ່ນພີ່ນ້ອງເອີຍເນາະ ເພາະວ່າເພິ່ນນອນສອງຄົນກັບນ້ອງຊາຍເພິ່ນເນາະ. ພຸ້ນແຫຼະ ຢູ່ໃນລົດພຸ້ນພີ່ນ້ອງ. ໄປເບິ່ງນຳກັນພີ່ນ້ອງ. ຕາມມາ ຕາມມາ. ໂອ້ຍ ພີ່ນ້ອງເອີຍເນາະ. ໂອ້ ທາງບ່າວຈັນພີ່ນ້ອງເອີຍເນາະ ໃຫ້ບ່າວຈັນເພິ່ນພາໄປຊື້ມື້ນີ້ພີ່ນ້ອງເອີຍເນາະ. ໂອ້ຍເນາະ ສະບາຍດີ. ເຫັນແລ້ວບໍ່? ໂດຍ. ເຈົ້າວ່າຂອງໃຜຫະ? ຕື່ນເຕັ້ນ. ຮະ? ຕື່ນເຕັ້ນ. ຕື່ນເຕັ້ນ. ໂດຍ. ເອົາມາເບິ່ງນຳກັນ. ອັນນ່າ ເອີ້ນໃຈດີກ່ອນ. ເພິ່ນຢູ່ບໍ່? ຢູ່. ໃສ ໃສແມ່ລາວນະ? ແມ່ໃຈດີຢູ່ໃສ? ມາພີ້ ມາພີ້. ມາ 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 ມາ. ອັນນ່າ ຂ້ອຍຊິໃຫ້ເຈົ້າເລືອກສີຊົມພູກັບສີອັນໂດເຣມອນ. ໂດຍ. ສີນີ້ກັບສີນີ້ກັບສີນີ້ ແຕ່ວ່າຂອງແຕງຈິງນີ້ ອັນນີ້ ແຕງຈິງນອນກັບໃຜເກາະ? ດາວອນ. ນອນກັບດາວອນເນາະ ພໍດີເລີຍ ນອນໄດ້ສອງຄົນ. ອັນນີ້ນອນໄດ້ຫຼາຍຄົນ ເພາະວ່າລູກເຈົ້າໂຕນ້ອຍໆໜຶ່ງ. ໂດຍ. ເຈົ້າປູກໍເຕັມເລີຍເຮືອນເຈົ້າເນາະ. ໂດຍ. ເຈົ້າວ່າຊິບໍ່ປູຊ້ຳບໍ່ຈັກເຂົາວ່າ. ເສຍດາຍ ຢ້ານຝົນຕົກ. ຂໍອະນຸຍາດແດ່. ຮະ? ຢ້ານຝົນຕົກມັນຮົ່ວ. ຢ້ານຝົນຕົກມັນຮົ່ວ. ໂດຍ. ເອື້ອຍ ເອື້ອຍ ມາພີ້. ໂອ້ ຮ້ອນພີ່ນ້ອງເອີຍເນາະ ຮ້ອນຄັກຮ້ອນແນ່ເນາະ. ແກະເລີຍບໍ່ ບ່າວຈັນ? ໂດຍ ໂດຍ ໃຫ້ບ່າວຈັນແກະກ່ອນພີ່ນ້ອງ. ສະບາຍດີ. ສະບາຍດີ. ໂດຍ ຜູ້ສະບາຍດີປ້າລຸງແດ່. ມາ ມາ ຮະ ເດ້ ຊື້ທີ່ນອນມາໃຫ້ແມ່ເຈົ້ານຸ່ມໆ ໃຫ້ແມ່ເຈົ້າອັນໄດ້ນອນນຸ່ມໆ ເພາະວ່າທີ່ນອນໝ່ອງເກົ່າກໍ ໂອ້ຍ ຄືທີ່ຮູ້ແຫຼະເນາະ. ອັນນີ້ມີຢູ່ສອງສີເດີ. ໂດຍ. ໃຫ້ຜູ້ໃດຜູ້ໜຶ່ງເລືອກກ່ອນກໍໄດ້ເນາະ. ເອົາສີຕົວນີ້. ຈະເອົາສີຊົມພູບໍ່? ໂດຍ. ອໍ ແມ່ນ້ອງແຕງຈິງລາວມັກສີຊົມພູພີ່ນ້ອງເອີຍເນາະ. ທີ່ຈິງນະ ຂ້ອຍນີ້ແຫຼະມັກສີຊົມພູ. ເຈົ້າມັກບໍ່ລະ? ສີຊົມພູນີ້ມັນບໍ່ມີເນາະ. ໂດຍ. ເອົາສີນີ້ກໍໄດ້. ສີໃດກໍໄດ້. ໄປ ເອົາໄປເລີຍ. ເອົາຂອງເຈົ້າ. ຂອບໃຈ. ຂອງເຈົ້າ. ອັນນີ້ຂອງເຈົ້າ. ຈັກ ຂ້ອຍລືມຊື່ເລີຍ ຊື່ຈັ່ງໃດເກາະ? ສາວລີ ເອົາໄປ ສາວລີ ຂອງເຈົ້ານີ້ ເອົາ. ໂອເຄ ອັນນີ້ຂອງອັນອີຫຼ້າ ອີຫຼ້າອັນແຕງຈິງເນາະ. ມາ ມາ ມາກ່ອນ. ໃຈດີ ໃຈດີ. ຊິໄດ້ນອນນຳກັນສາມສີ່ຄົນພໍ່ແມ່ລູກວ່າ. ມາ ມາ ພີ່ນ້ອງເອີຍ ຈັກໜ່ອຍ ຈັກໜ່ອຍ ຍັງບໍ່ໄດ້ເບິດ ຍັງມີໝອນອີກ ມາ ເອົ້າ ຈັກໜ່ອຍຈັ່ງອັນນັ້ນ ທີ່ນອນເພິ່ນບໍ່ໄດ້ມີໝ່ອງ ໝ່ອງນ້ອງຈິງໆນອນກະອັນນັ້ນ ພີ່ນ້ອງເອີຍເນາະ ບໍ່ໄດ້ມີຫຍັງເລີຍ. ໃສ່ໆໆ ຂໍອະນຸຍາດເຂົ້າເບິ່ງກ່ອນໜ້ອຍໜຶ່ງ. ໃສ່ເກີບກໍໄດ້. ບໍ່ເປັນຫຍັງ. ອໍ ພໍດີເລີຍ ປູນອນແບບ ອໍ ແນວນີ້ເນາະ. ໂດຍ. ຫາກເວລາຝົນສາດມານີ້ ຍາມຝົນລະຢ້ານມັນອັນນັ້ນເນາະ. ໂດຍ. ຍາມຝົນນີ້ ເຮົາກໍກູ້ມ້ຽນກໍໄດ້ ກູ້ມ້ຽນແລ້ວກໍ ຫາຊຸບເອົາໄວ້ລະ. ຢູ່ພາໂມ. ອັນນີ້ໝ່ອງນ້ອງເພິ່ນນອນກັບດາວອນ. ໂດຍ. ພໍດີແລ້ວນອນໄດ້ສອງຄົນ ແລ້ວກໍ ຫັ້ນບັງ ເບິ່ງຫັ້ນປຽກໝົດຫັ້ນ. ຕິດມ້ຽນ. ເຈົ້ານອນກັບໃຜແດ່? ມີຜູ້ ລູກສອງຄົນ. ລູກສອງຄົນເນາະ. ໂດຍ ແລ້ວກໍພໍ່ເນາະ. ໂອເຄ ໄປ ອອກມາກ່ອນພີ່ນ້ອງ ຮ້ອນອີ່ຫຼີ. ຮ້ອນອີ່ຫຼີ. ໂທ້ ບໍ່ໄຫວແບບນີ້. ຄັນເຈັບເປັນນີ້ບໍ່ໄດ້ຢູ່ແລ້ວນີ້ ພັກຜ່ອນບໍ່ໄດ້ແລ້ວ ຢູ່ໃນເຮືອນນີ້. ອັນນ່າ ເຮືອນນ້ອງອັນນ່າ ສີ່ໜ່ວຍເນາະ ເຮືອນນ້ອງ ນ້ອງໃຈດີນະ ສີ່ໜ່ວຍ ແລະເຮືອນເຈົ້ານະມີຢູ່ຫົກໜ່ວຍໝໍ. ໂດຍ. ຫົກໜ່ວຍ ມີໂຕໜຶ່ງນະ ໄອ້ມີຊຸດໜຶ່ງທີ່ວ່າມີສີ່ໜ່ວຍນະ ຂອງນ້ອງໃຈດີ. ອັນນີ້ຂອງອັນ ເອົາຂອງເຈົ້າ ອັນນ່າ ອັນທະວີ. ໂດຍ. ອັນນີ້ຂໍ ເອົາໃຫ້ເຈົ້າ ອັນນີ້ ເອົາ ໃຈດີ. ໂອ້ ຂອບໃຈ. ໂດຍ ໂດຍ. ອັນນີ້ຂອງເຈົ້າ ອັນນີ້ຂອງເຈົ້າສີ່ໜ່ວຍເດີ. ສີ່ໜ່ວຍ. ຂອບໃຈເດີ. ໂດຍ ໂດຍ. ອັນນີ້ຂອງແຕງຈິງ. ໂດຍ ຂອບໃຈເດີ. ແຕງຈິງນີ້ອັນໂຊກຫຼົ່ນທັບອີ່ຫຼີເນາະ. ໂດຍ. ບໍ່ໄດ້ທີ່ນອນເນາະ. ເຮືອນເພິ່ນຫຼາຍຄົນເດ້. ໂດຍ. ໃຈດີ ເຈົ້າມີບໍ່ ທີ່ນອນຢູ່ເຮືອນອັນປະຕູ ຈະນອນຫຍັງ? ນອນຢູ່ໂຮງງານ. ນອນຢູ່ໂຮງງານພຸ້ນ. ໂອ້ ພີ່ນ້ອງເອີຍເນາະ ເພາະວ່າເຮືອນນ້ອຍໆນີ້ມັນປູບໍ່ໄດ້ ປູໄດ້ນອນໄດ້ຮອດສີ່ຄົນອັນນີ້ນະ ເພາະວ່າອັນລູກລາວຄົນແຊອັນ ມໍຫຍັງອັນນັ້ນໄປນັ້ນນະ ອາແດະຫັ້ນໃດ ອາແດະອັນໂຕນ້ອຍໆໜຶ່ງນອນ ກໍບໍ່ເຕັມດອກນີ້ ນອນສີ່ຄົນຍັງໄດ້ນີ້ນະ ເພາະວ່າມໍນັ້ນໂຕນ້ອຍໆໜຶ່ງເນາະ. ລອງປູເບິ່ງປະ. ເອົາ ຢູ່ເຈາະໃສ່ ນີ້ ລາວປູລອງເບິ່ງພີ່ນ້ອງເອີຍ. ມາ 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 ອັນນີ້ ອັນນະບ່າວເອົາໃຫ້ເຈົ້າເດີ ເພາະວ່າເຈົ້າບໍ່ໄດ້ຫຍັງເດ້ ເຈົ້າເອົາຜ້າຫົ່ມ. ມາແຕ່ເຮັດວຽກເລີຍ. ສະບາຍດີເດີອ້າຍເດີ. ໂດຍ ໂດຍ. ອັນນັ້ນລືມໄມນຳເຈົ້າ. ແມ່ນ້ອງອັນນັ້ນ. ໂອ້ ດີໃຈຫຼາຍໆ. ບັດແລ ບັດແລຈັ່ງໄປຂອບຄຸນເພິ່ນເນາະ. ຕາມຫຼັງ ຈະມາເບິ່ງພີ້ກ່ອນ ໃຫ້ແຕງຈິງເປັນມືກ້ອງໃຫ້ພີ່ນ້ອງເອີຍເນາະ. ປາໂທ້ ເບິ່ງລະ ຢ້ານເຈົ້າຮ້ອນແດດເນາະ. ຂຶ້ນໄປເທິງພຸ້ນແລ້ວໄປ. ໃສ ຂຶ້ນແບບໃດນີ້? ບັນໄດຢູ່ໃສນີ້? ບໍ່ມີບໍ່? ໂອ້ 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 ພີ່ນ້ອງເອີຍ. ເອົາເຂົ້າໄປເລີຍ ເຂົ້າໄປເລີຍ ໂດຍ. ເອົາເຂົ້າໄປ ເຂົ້າໄປໂລດ. ເອົາ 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 ເຂົ້າໄປ ເຂົ້າໄປ. ໄປ ໄປ. ປໍ ເຕັມເລີຍນີ້ເນາະ ຈິງໆເນາະ. ໄປ ເຂົ້າໄປເລີຍລະ ເຂົ້າໄປເລີຍເຈົ້າກໍໄດ້. ແກະເລີຍ ແກະເລີຍ. ໂອ້ໂທ້ ໝອນມັນກໍບໍ່ໄດ້ມີພີ່ນ້ອງເອີຍເນາະ ໝອນກໍບໍ່ໄດ້ອັນນັ້ນ ບໍ່ມີໝອນເລີຍ. ໃຄແນ່ແຕ່ມີໝອນມາແລ້ວສະບາຍເລີຍບາດ. ເວລາເຮົາຢາກນອນ ເຮົາກໍພັບມ້ຽນ ພັບມ້ຽນຄືແບບນີ້ແຫຼະ ຄືແບບເພິ່ນພັບນີ້ແຫຼະ. ຍັງຕື່ນຕຶກໆໆໆຢູ່. ເອົາ ຊຸມເຈົ້ານອນໄປທາງໃດ? ປິ່ນຫົວໄປໃສ? ປິ່ນຫົວຂຶ້ນພຸ້ນບໍ? ຖືກຕ້ອງນີ້ ເພາະວ່າເບິ່ງອັນຫົວໄດມອນ. ເປັນຈັ່ງໃດ? ນຸ້ມບໍ່? ນອນໄດ້ຢູ່ປະມານສາມຄົນພີ່ນ້ອງເອີຍເນາະ. ພໍ່ແມ່ລູກ ເພາະວ່ານ້ອງໃຈດີເພິ່ນບໍ່ໄດ້ນອນຢູ່ນີ້ພີ່ນ້ອງເອີຍເນາະ ເພິ່ນນອນຢູ່ໂຮງງານພຸ້ນ. ແລ້ວເອົາໝອນໄປລອງວາງເບິ່ງດູເອື້ອຍ. ອັນນັ້ນ ໄອ້ໃຈດີ ເຈົ້າມີບໍ່ໝອນ? ເຈົ້າໝອນມີບໍ່? ມາເອົາອັນໜ່ວຍໜຶ່ງເດີ. ຊື້ມາເຜື່ອນ້ອງໃຈດີໜ່ວຍໜຶ່ງພີ່ນ້ອງເນາະ. ເອົາຜ້າຫົ່ມໃຫ້ລາວພ້ອມ. ວ້າວ ງາມ. ມີຈັກສີ ເຈົ້າເລືອກເອົາດູໝອນ ເຈົ້າມັກສີໃດ? ສີໃດກໍໄດ້ບໍ່? ສີນີ້. ເອົາສີນີ້ ເອົາ ເອົາໄປໝອນຢູ່ ເອີຍ ໄປໝູນບໍ່ ເອົາໄປໝອນ. ງາມເນາະ ນຸ້ມເລີຍພີ່ນ້ອງເອີຍ. ໂອ້ ຄັກຢູ່ນີ້ເນາະ. ນີ້ສະຫຼະເກົ່າ. ໂອ້ ອັນເກົ່ານັ້ນເນາະ. ແຕ່ກ່ອນຂ້ອຍມານອນຢູ່ນີ້ ຈະດີຍັງນ້ອຍນອນ. ຈັກປີແຫຼະອັນນັ້ນນະ? ເດືອນຂ້ອຍ ໄດ້ 8 ປີແລ້ວ. 8 ປີແລ້ວ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ 8 ປີແລ້ວຍັງບໍ່ໄດ້ຖິ້ມຢູ່. ໂອ້ ແຕ່ຈະດີອາຍຸ 4 ປີ. ຍັງເສຍດາຍຢູ່ບໍ່? ຍັງເສຍດາຍແລ້ວກໍບໍ່ໄດ້ ຄັນບໍ່ໄດ້ ບໍ່ມີ ຄັນໄດ້ແລ້ວກໍຖິ້ມ. ປະເລີຍບັດນີ້ເນາະ. ໂດຍ. ຄັກເດ້ພີ່ນ້ອງເອີຍເນາະ ລາຄາອັນ 530,000 ແຕ່ວ່າລາວລົດໄດ້ ລາວລົດອັນໃຫ້ 30 ກໍເລີຍ 500,000 ຖ້ວນພີ່ນ້ອງເອີຍເນາະ. ປາໂທ້ ສ່ຳຊິນອນບັດນີ້ເນາະ. ຕິແຕ່ມັນຮ້ອນບາດນີ້ ຍາມຮ້ອນເນາະ ຮ້ອນນີ້ເດ້ພີ່ນ້ອງເອີຍ. ເອົາເນາະ ເງິນນີ້ກໍເປັນເງິນຂອງອັນນ່າ ອ້າຍຕູ້ເດີ. ໂດຍ. ອ້າຍຕູ້ຢູ່ທາງພຸ້ນແຫຼະ ທາງຕ່າງປະເທດພຸ້ນແຫຼະເນາະ. ມີແຕ່ຝາກອັນນ່າ ໃຫ້ທາງເອື້ອຍຫວີບໍ? ເອື້ອຍລີເນາະ. ອັນແມ່ເຈົ້າຊື່ຫວີເນາະ. ແມ່ນ ຄືກັນໝົດເລີຍ. ເນາະ ຄືກັນເນາະ. ຝາກໃຫ້ເອື້ອຍຫວີເນາະ ຂອບໃຈທາງອ້າຍຕູ້. ໂດຍ. ຮະ? ລີ. ເອື້ອຍລີ ລີ ຫຼື ລີ? ລີ. ລີ. ໂດຍ. ຝາກໃຫ້ເອື້ອຍລີເນາະ ຂອບໃຈທາງອ້າຍຕູ້ເພິ່ນແດ່ເດີ. ໂດຍ. ອວຍພອນອວຍໄຊໃຫ້ເພິ່ນແດ່. ບໍ່ຮູ້. ໃຫ້ລູກອີກບັດນີ້. ຂອບໃຈ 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 ອ້າຍຕູ້ ອ້າຍຕູ້ ຫຼາຍໆເດີ ຫຼາຍໆເດີ ທີ່ຊື້ທີ່ນອນໃຫ້ ທີ່ນອນ ຊື້ໃຫ້ທີ່ນອນ. ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ. ໂດຍ ຄວາມເຈັບບໍ່ໃຫ້ໄດ້ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນເດີ ໃຫ້ສິ່ງນັ້ນເດີ ສາທຸ ສາທຸ. ເອົາ ລາວກໍບໍ່ເຄີຍເວົ້າເນາະ ມີແຕ່ລູກສາວແຫຼະ ຝາກລູກສາວແຫຼະ ຂອບຄຸນເພິ່ນ ຂອບຄຸນທາງອ້າຍຕູ້ເພິ່ນແດ່ເນາະ. ນ້ອງໃຈດີພີ່ນ້ອງເນາະ ເປັນຕົວແທນອັນພໍ່ກັບແມ່ເນາະ ເພິ່ນກໍເປັນຄົນລາວນີ້ລະ ເພິ່ນຢູ່ທາງຕ່າງປະເທດເດີ ຝາກອັນນ້ອງໃຈດີອັນຂອບຄຸນເພິ່ນແດ່ເດີ. ໂດຍ ເອົາ ເວົ້າຜ່ານນີ້ແຫຼະລະ. ຂອບໃຈພໍ່ຕູ້ທີ່ຊື້ອາຫຍັງຊະນະ ເສື່ອນອນ ເສື່ອນອນ ເສື່ອນອນກັບໝອນ ເສື່ອນອນກັບໝອນ ແລະ ຜ້າຫົ່ມ. ໂດຍ. ຂໍໃຫ້ສຸຂະພາບພໍ່ຕູ້ແຂງແຮງ ຄວາມເຈັບຢ່າໄດ້ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຫາເງິນພັນເທົ່າໝື່ນເທົ່າ ຂໍໃຫ້ຄວາມເຈັບຢ່າໄດ້ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ເອົາ ຂໍໃຫ້ຢູ່ດີມີແຮງເນາະ ໃຫ້ສຸຂະພາບເນາະ ທີ່ສຳຄັນສຸຂະພາບຮ່າງກາຍແຂງແຮງຫັ້ນແຫຼະເນາະ. ທາງອັນອ້າຍເພິ່ນກະ ໂອ້ຍ ໃຈບຸນໃຈກຸສົນຫຼາຍ ບາງມື້ເຮົາຊິລົງມານີ້ ມາເຊໂປນ ລາວກະໃຫ້ເຮົາໄປໂປດສັດໃຫ້ລາວ ພີ່ນ້ອງເອີຍເນາະ. ໂອ້ ຫຼາຍເທື່ອແຫຼະ ສາມສີ່ເທື່ອແຫຼະ ພີ່ນ້ອງເອີຍເນາະ. ບັດນີ້ເຮົາກໍຊິໄປຫາທາງຄອບຄົວອັນນ້ອງແຕງຈິງກ່ອນບາດນີ້ເນາະ ໄປໃຫ້ເພິ່ນຂອບຄຸນເນາະ ທາງອັນອ້າຍເພິ່ນນັ້ນແຫຼະ ພີ່ນ້ອງເອີຍ ທາງເອື້ອຍຫວີເນາະ. ໄປພຸ້ນແຫຼະ ພີ່ນ້ອງເອີຍເນາະ ໄປ ໄປລະ ໄປເຮືອນເຈົ້າໄປ. ໂດຍ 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 ໄປ ຕັດໄມ້ໂຕນີ້ແຫຼະ ຮະ ດຽວນີ້ ໄປຕັດໄມ້ແຫຼະ ຊິຕັດໄມ້ມາປ່ຽນອັນນີ້ບໍ? ໄປສ້ອມ ສ້ອມແຊມ ສ້ອມແຊມເຮືອນເນາະ. ອ້າວ ອາແດະ ອາແດະມ່ວນແລ້ວນະ ເອີຍ ນຸ່ມໆ ນອນສະບາຍເລີຍບາດນີ້ ມາແລງນີ້. ໄປຊະ ໄປພຸ້ນກ່ອນເດີຊະເດີ. ເອົາ ສະບາຍດີກ່ອນເດີຫຼ້າເດີ. ໂດຍ ໂດຍ ໄປພີ່ນ້ອງເອີຍເນາະ ໄປເຮືອນນ້ອງແຕງຈິງກ່ອນພີ່ນ້ອງເອີຍເນາະ. ມາ ບາດນີ້ມາຫາທາງ ນ້ອງເຕັງຈິງ ພີ່ນ້ອງເອີຍເນາະ. ໂທລະສັບກະມົວໆ ອີກເຄື່ອງໜຶ່ງແບັດເບິດ ພີ່ນ້ອງເອີຍເນາະ. ໂດຍ ມັນຮ້ອນແຮງ. ອໍ ອັນນີ້ບໍ່ໂຕເກົ່າຫະ? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ຂາດຄັກປານຫຍັງ. ຜ້າຫົ່ມມາກັບຜົວມາແຕ່ສະຫວັນ. ໃຊ່ ຜ້າຫົ່ມຕຸ້ມ. ຍາມນີ້ບໍ່ປານໃດຍາມນີ້ເນາະ ເພາະວ່າມັນຮ້ອນ ບໍ່ຈຳເປັນຕ້ອງຕຸ້ມກໍໄດ້ດອກ ພີ່ນ້ອງເອີຍເນາະ. ເພິ່ນກໍວ່າຊິ ໂອ້ ປູນີ້ເຕັມໝົດເລີຍແຫຼະ ພີ່ນ້ອງເອີຍເນາະ. ຢາກອອກໄປນອກພຸ້ນແຫຼະຫຼາຍກວ່າ ຢູ່ນີ້ຢູ່ໃນນີ້ມັນຢາກມືດໆແດ່ໜ້ອຍໜຶ່ງເນາະ. ມັນຮ້ອນພ້ອມຫັ້ນນະ ພີ່ນ້ອງເອີຍເນາະ. ອອກມາພີ້ກໍໄດ້ລະ ມັນຮ້ອນອີ່ຫຼີເດ້ ພີ່ນ້ອງເອີຍ. ຮ້ອນຢູ່ບໍ່ໄດ້ ຮ້ອນ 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 ຮ້ອນ. ພີ້ ມານັ່ງພີ້ກໍໄດ້ພີ້ ຫາຕັ່ງມານັ່ງກໍໄດ້ເນາະ. ຫາຕັ່ງມານັ່ງ. ໂອ້ຍ ຮ້ອນ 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 ຮ້ອນ. ໂດຍ ໄມແບັດເບິດອີກແຫຼະ ມັນບໍ່ທົນນະ ພີ່ນ້ອງເອີຍເນາະ. ເພາະວ່າອາກາດມັນຮ້ອນ ມັນໂລດເບິດແບັດກໍໄດ້ເນາະ. ເອົາ ອັນເງິນທີ່ວ່າຊື້ທີ່ນອນໝອນໃຫ້ຊຸມເຈົ້ານີ້ກໍເປັນເງິນຂອງອັນນ່າ ອ້າຍຕູ້ເດີ ເພິ່ນເປັນຄົນລາວແຫຼະ ຢູ່ທາງຕ່າງປະເທດເນາະ ກໍມີແຕ່ຝາກທາງອ້າຍຫວີເນາະ ຂອບໃຈເພິ່ນແດ່ ອວຍພອນອວຍໄຊໃຫ້ເພິ່ນແດ່. ໂດຍ ເວົ້າຜ່ານນີ້ເລີຍເດີເອື້ອຍເດີ. ຂອບໃຈ ເວົ້າບໍ່ໄດ້ ໃຈຍັງເຕັ້ນຢູ່. ຮະ? ເວົ້າບໍ່ໄດ້ ໃຈຍັງເຕັ້ນຢູ່. ໃຈຍັງເຕັ້ນ? ໂດຍ ເວົ້າບໍ່ອອກ ໃຫ້ແຕ່ຈິງເວົ້າກ່ອນ. ໂອ້ຍ ຕື່ນເຕັ້ນ. ອາລະ ມີແຕ່ຝາກອັນນ່າ ຂອບໃຈ ຫຼືວ່າຂອບຄຸນພໍ່ຕູ້ເພິ່ນແດ່ເນາະ ອວຍພອນອວຍໄຊເພິ່ນແດ່ລະ. ໂດຍ ເພິ່ນເບິ່ງຢູ່ນີ້ລະເນາະ. ຂອບຄຸນ ຂອບຄຸນພໍ່ຕູ້ທີ່ຊື້ບ່ອນນອນໃຫ້ກັບ ຫຼານ ຫຼານ ຫຼານແລ້ວກະແມ່. ຫຼານແລ້ວກະແມ່. ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມປ່ວຍຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ຫາເງິນພັນເທົ່າໝື່ນເທົ່າ. ຂໍໃຫ້ສຸຂະພາບແຂງແຮງ. ສາທຸ. ໂດຍ ເອົາ ຕາແມ່ເດ້ບາດນີ້. ຂອບໃຈພໍ່ຕູ້ເນາະ ອ້າຍຕູ້ ອ້າຍຕູ້. ຂອບໃຈອ້າຍຕູ້ທີ່ຝາກຊະນະກັບໝອນໃຫ້ລູກໃຫ້ຫຼານ. ຂໍສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ໂອເຄ ດີໃຈນຳ ດີໃຈນຳ. ດີໃຈຈົນຕື່ນເຕັ້ນ. ໂດຍ ບໍ່ເຄີຍ ບໍ່ຄິດບໍ່ຝັນວ່າຊິໄດ້ແບບນີ້. ຮະ? ບໍ່ຄິດບໍ່ຝັນວ່າຊິໄດ້ແບບນີ້. ແຕ່ເກີດເປັນຄົນບໍ່ເຄີຍເຫັນແບບນີ້. ບໍ່? ໂດຍ ບໍ່ເຄີຍເຫັນບໍ່? ບໍ່ເຄີຍເຫັນ. ຕື່ນເຕັ້ນ. ເຈົ້າເຄີຍເຫັນແຕ່ໃນໂທລະທັດບໍ່? ເຄີຍເຫັນບໍ່ໃນໂທລະທັດ? ເຄີຍຢູ່. ເຈົ້າເບິ່ງຢູ່ໃສໂທລະທັດ? ແຕ່ກີ້ອັນ ແຕ່ຍັງນ້ອຍໄປເບິ່ງຢູ່ບ້ານກິ່ງຢາງ. ເບິ່ງໂທລະທັດຫັ້ນໃດ໋. ໂດຍ. ອໍ ທີ່ວ່າເພິ່ນຊື້ອີ່ຫຍັງໃຫ້ຄົນທຸກຄົນຍາກນີ້ໃດ໋. ຍັງບໍ່ເຄີຍເຫັນ. ຕອນນັ້ນນະຍັງບໍ່ເຄີຍເຫັນ ລະເບິ່ງໂທລະສັບ. ແລ້ວຕອນນັ້ນໃນໂທລະທັດກໍມີຢູ່ ແຕ່ວ່າເຮົາບໍ່ເຄີຍເຫັນເນາະ. ໂດຍ. ແຕ່ອັນນີ້ກໍ ຄູ່ມື້ນີ້ກໍຄືແບບເຫັນແລ້ວເນາະ ເຫັນໃນໂທລະສັບກໍເຫັນເນາະ. ໂດຍ. ທີ່ວ່າເພິ່ນມາຊ່ອຍຜ້າຮຸ່ງຜ້າຫົ່ມ ຫຼືວ່າເສື້ອນຸ່ງເສື້ອນອນນະ ໂດຍ ພີ່ນ້ອງເນາະ. ກໍຄືມື້ນີ້ນະ ໂອ້ ເພິ່ນໂຊກດີເລີຍ ນ້ອງເຕັງຈິງຊິໄດ້ນອນນຸ້ມໆແລ້ວບັດແລງເນາະ ເຕັງຈິງເນາະ. ນຸ້ມຢູ່ເດ້ພີ່ນ້ອງເອີຍເນາະ. ຂອງໜຶ່ງນ້ອງເຕັງຈິງນີ້ລາຄາປະມານ 400,000 ປາຍເນາະ. ໂດຍ. ຂອງເຈົ້ານະ 500,000. ໂດຍ. ຊຸດນອນນະ ເພິ່ນລົດໃຫ້ 530,000 ນີ້ແຫຼະ. ໂດຍ. ໝອນກໍໃບລະ 50,000 ພີ່ນ້ອງເອີຍເນາະ. ກະເງິນທີ່ເຫຼືອເຮົາກະອັນນັ້ນ ຊື້ອັນຜ້າຫົ່ມ ກໍເລີຍເອົາໃຫ້ນ້ອງໃຈດີເພິ່ນມື້ກີ້ນີ້ພີ່ນ້ອງເອີຍເນາະ. ເງິນເຫຼືອຢູ່ 150,000 ກໍເລີຍຊື້ຜ້າຫົ່ມຜືນໜຶ່ງໃຫ້ເພິ່ນເອົາໄປຕຸ້ມເນາະ. ຜົວມາມື້ແລງ ຮະ? ຜົວຕື່ນເຕັ້ນນະ. ແມ່ນບໍ່? ໂດຍ. ຜົວມາມື້ແລງມາແຕ່ຂາຍໄກ່ແຕ່ສະແດງ ພໍດີລາວຕື່ນແລ້ວລະ. ລາວເວົ້າບໍ່ອອກເລີຍ. ລາວຍັງບໍ່ທັນໄດ້ມາ. ເຈົ້າຢ່າເພີ່ມບອກລາວ ເຈົ້າບອກວ່າເຈົ້າດາວເອົາຊີ້ເດີ. ໂດຍ. ເດີ ເດີ ໃຈດີເດີ. ບໍ່ແມ່ນເດີ ເຕັງຈິງເດີ ລາວຮ້າຍ ບໍ່ກ້າຢອກ. ໃຫ້ລາວຮ້າຍ ລາວຮ້າຍ ລາວວ່າພໍດີລະເງິນຊິກິນເຂົ້າຍັງບໍ່ມີ ຍັງບໍ່ດາວຂອງອີກ. ຂ້ອຍຢາກຮູ້ວ່າອັນປະຕິກິລິຍາລາວຊິເປັນຈັ່ງໃດຫັ້ນນະ. ວ່າ ທີນີ້ທີ່ໝອນນະ 470,000 ເດີພໍ່. ໝອນນະ ໝອນ 50 ຂ້ອຍວ່ານີ້ເດ້. ນັ້ນແຫຼະ ບໍ່ກ້າຢອກ ແລ້ວລົມເສຍ ເຊົ້ານີ້ໄປຂາຍໄກ່ກໍບໍ່ໄດ້ຈັກໂຕ. ອ້າວ ແມ່ນບໍ່? ໂດຍ. ຂາຍບໍ່ເບິດບໍ່? ຂາຍບໍ່ໝົດ ລາວໄປຂາຍແຕ່ເຊົ້ານີ້ ເຂົາບໍ່ໄດ້ຊື້ຈັກໂຕ. ເຂົາບໍ່ຊື້. ເອົາ ຄືວ່າຈັ່ງຊັ້ນ? ຍັງຄືເກົ່າໄກ່. ຄືເປັນຈັ່ງຊັ້ນເນາະ. ໂດຍ. ມື້ດວງບໍ່ດີກໍບໍ່ໄດ້ຂາຍເນາະ. ໂດຍ. ພີ່ນ້ອງເອີຍເນາະ. ໂອເຄຊະພີ່ນ້ອງເອີຍເນາະ ສຸດທ້າຍນີ້ເຮົາກະເນາະ ໃນນາມສະພານບຸນເນາະ ກະເນາະ ຂໍຂອບຄຸນເດີ ທາງອ້າຍຕູ້ເດີເນາະ ພ້ອມດ້ວຍຄອບຄົວ ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ ບໍ່ວ່າອ້າຍຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານ ຕະຫຼອດປີ ແລະ ຕະຫຼອດໄປເດີອ້າຍເດີເນາະ. ຊ່ອຍເພິ່ນມາສ່ຳໃດກໍຂໍໃຫ້ກັບຄືນໄປຫາເຈົ້າເປັນໝື່ນເປັນແສນເປັນລ້ານເທົ່າພຸ້ນເດີເນາະ. ເອົາ ສຳລັບຄລິບນີ້ເຮົາກັບນ້ອງແຕງຈິງ ແລ້ວກະແມ່ເພິ່ນ ພີ່ນ້ອງຂໍໂຕແລ້ວເນາະ. ຈັ່ງໃດກະຂອບຄຸນ FC ທຸກໆຄົນເນາະ ທີ່ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ມື້ນີ້ຊຸມເພິ່ນກະດີໃຈຫຼາຍເນາະ. ເມື່ອວານນີ້ເຈົ້າກໍຮູ້ຢູ່ບໍ່ວ່ານ້າບ່າວຊິຊື້ມາໃຫ້? ນ້າບ່າວຖາມຄ່າວໆຢູ່ເມື່ອວານ. ຮະ? ຄິດວ່ານ້າບ່າວຈະບໍ່ໄດ້ຊື້ມາໃຫ້? ບໍ່ຄິດ. ກໍເລີຍແບບເສີຍໆເນາະ. ເມື່ອກີ້ນັ້ນລາວກໍຍັງຄິດວ່າ ແມ່ ບໍ່ແມ່ນເອົາຂອງເຮົາຫັ້ນນະ. ເພິ່ນວ່າ ຢ້ານຂອງນ້ອງຫຼ້າບໍ່ ເພິ່ນຊື້ມາໃຫ້. ຂອງໃຜ? ລາວຄິດວ່າຂອງ ສາວສີດອກແຄ. ຄິດວ່າຂອງສາວສີດອກແຄບໍ່? ໂດຍ. ເພິ່ນວ່າ ຂ້ອຍຢ່າຕື່ນເຕັ້ນແມ່ ບໍ່ແມ່ນຂອງເຮົານະຫັ້ນນະ. ບັດພໍແມ່ນຂອງຕົວເອງຄັກປານຫຍັງບັດນີ້ເນາະ. ເພິ່ນວ່າຢ່າຕື່ນເຕັ້ນຫຼາຍ ຈັກໜ້ອຍລະອາຍໝູ່ບໍ່ໄດ້. ໂອເຄ ໂອເຄຊະ. ເອົາ ສຳລັບຄລິບນີ້ກໍຂໍໂຕແລ້ວພີ່ນ້ອງ. ສະບາຍດີ ສະບາຍດີລະ. ສະບາຍດີ. ໂດຍ ພີ່ນ້ອງ ພໍ້ກັນໃໝ່ເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ.